ແຕ່ຊັ້ນເພິ່ນວ່າຈີບໄດ້ບໍ່? ໄດ້ ບໍ່ມີຜູ້ບ່າວບໍ່? ໂດຍ. ແມ່ນແທ້ເວົ້າວ່າໄດ້ ເຈົ້າເວົ້າວ່າ ນ້ອງບຸນທະວີຖາມວ່າຈີບໄດ້ບໍ່ ແລ້ວເຈົ້າຕອບ ເຈົ້າວ່າບໍ່ໄດ້ ແລ້ວເຈົ້າຕອບລາວວ່າບໍ່ໄດ້ ແລ້ວກະອີ່ຫຍັງກໍ ຫຍັງ ອີ່ຫຍັງກໍລືມເລີຍ. ເຈົ້າໃຫ້ວ່າລືມເລີຍ ໄປເບິ່ງໃນຄລິບເຂົາບ່າວນະ ເຮົາກໍລືມເລີຍ. ພໍດີອັນເຮົາມາຜູ້ດຽວຖ່າຍພີດໃນໝູ່ເຮົາ. ສະຫຼຸບນີ້ ບຸນທະວີບໍ່ຢາກຈີບນ້ອງນ້ອຍ ຄືວ່າໃຜ? ຮະ? ບໍ່. ອ້າວ ເຈົ້າຄືຖາມວ່າຈີບໄດ້ບໍ່ຊະ? ເຮົາໝູ່ໃຫ້ຖາມເດ້. ສາເຫດທີ່ຖາມວ່າຈີບໄດ້ບໍ່ ຄືໝູ່ໃຫ້ຖາມ. ໂດຍ. ໝູ່ເຈົ້າສົນໃຈ. ໂດຍ. ໝູ່ເຈົ້າຄົນໃດ? ຈັກແຫຼະ ຄົນຢູ່ບ້ານ. ຈັກຄົນຢູ່ບ້ານ. ເພິ່ນຄືຮູ້? ຈັກຄົນເບິ່ງຄລິບ. ເພິ່ນເບິ່ງຄລິບ ເພິ່ນເຫັນໃນຄລິບ. ເພາະວ່າຕອນນີ້ນີ້ FC ເພິ່ນເຂົ້າໃຈ ເພິ່ນຄິດວ່ານ້ອງບຸນທະວີນີ້ມັກນ້ອງນ້ອຍ ແລ້ວຂໍຈີບນ້ອງນ້ອຍໄດ໋ ຕອນນີ້ ໂດຍ ເພິ່ນເຂົ້າໃຈນີ້. ບໍ່ແມ່ນ ບໍ່ແມ່ນແນວນັ້ນເນາະ. ບໍ່. ຄືອັນຄວາມຈິງນີ້ຄືທີ່ວ່າບຸນທະວີຖາມນ້ອງນ້ອຍມື້ວານນີ້ນະ ຍ້ອນວ່າໝູ່ໃຫ້ຖາມ. ອີກເບິ່ງມຸມອີກມຸມໜຶ່ງ ທີ່ວ່ານ້ອງຊາຍ ນ້ອງບຸນທະວີຢາກກັບນີ້ ຍ້ອນວ່າຖືກນ້ອງນ້ອຍປະຕິເສດ ແລະ ຢ້ານບໍ່ກ້າແນມໜ້າກັນ ບໍ່ກ້າສູ້ໜ້າກັນ. ໂດຍ. ປະມານນັ້ນ. FC ເພິ່ນກໍເຂົ້າໃຈຄືຄ້າຍໆອ້າຍນີ້ແຫຼະ. ໂດຍ. 80 ໄປ 90 ໄປ ອ້າຍວ່າ. ບໍ່. ໂດຍ. ແຕ່ວ່າຄະແນນວ່າ ອັນ ເຈົ້າບໍ່ໄດ້ມັກເພິ່ນກະດີແລ້ວ. ຄະແນນວ່າໝູ່ໃຫ້ມາຖາມອີ່ຫຼີກະໄດ້. ໂດຍ. ໃຫ້ຮັກແພງກັນແບບ ເປັນອ້າຍເປັນນ້ອງ ເປັນໝູ່ເປັນຄູ່ ຊະ. ຄືອ້າຍນີ້ກະຮັກແພງນ້ອງນ້ອຍກະແບບນ້ອງສາວອີກຄົນໜຶ່ງ ພີ່ນ້ອງເນາະ. ໂດຍ. ກະບໍ່ໄດ້ຄິດຫຍັງໄກເພື່ອຫັ້ນ ພີ່ນ້ອງ ເພາະນ້ອງວັດໄຊນີ້ກະມີແຟນຢູ່ແລ້ວ ພີ່ນ້ອງເນາະ. ໂດຍ. ກະຮັກແພງນ້ອງເພິ່ນແບບນ້ອງສາວແທ້ໆອີກຄົນໜຶ່ງ ພີ່ນ້ອງເອີຍ ກະຢາກ ມີຫຍັງອີກບາດນີ້? ຄືຈັບພ້າຈັບມີດເຮັດໄປສັງຫັ້ນນະ? ຕັດເລັບ. ຕັດເລັບ. ໂອ້ ເອົາພ້າຕັດເລີຍບໍ່ນະ? ໂດຍ. ໂຫດແທ້. ໂອ້ ພີ່ນ້ອງເອີຍ ໄດ້ ໄດ້ ຄືບໍ່ມີດຕັດເລັບຕັດດີໆ? ບໍ່ມີ. ເອົາ ບໍ່ມີບໍ່ມີດຕັດເລັບນະ? ໂດຍ. ໂອ້ ເອົາພ້າຕັດແບບນີ້ເລີຍ. ແຕ່ລະເທື່ອກໍເອົາຕັດແບບນີ້ບໍ່? ໂດຍ. ບໍ່ມີອີ່ຫຼີມີດຕັດເລັບ ຄືວ່າມັນເສຍ? ມັນເສຍ. ເຄີຍມີຢູ່ແຕ່ມັນເສຍຕິ? ໂດຍ. ເບິ່ງພວກພີ່ນ້ອງເອີຍ ສຽວເດ້ ຂ້ອຍເດ້ ຢ້ານເດ້ ຜ້າກໍບໍ່ເຂົ້າໆນີ້. ເອີຍ ເອື້ອຍນ້ອຍຂ້ອຍເນາະ. ໂອ້ ເຂົາຊິແລ້ວນິ້ວໜຶ່ງ ບໍ່ໄດ້ແມ່ນງ່າຍ ພີ່ນ້ອງເອີຍ. ແດດບໍ່? ຮ້ອນບໍ່? ຮ້ອນ. ໄປຊະ ໄປທານເບິ່ງພີ້ກ່ອນ ພີ່ນ້ອງເອີຍ ບໍ່ໄດ້ ຫານັ່ງໂຮມນັ່ງຫຍັງກ່ອນຊະປະ. ໂອ້ ຫ້ອງນ້ຳຫ້ອງໃນກໍຖືວ່າດຳເນີນໄປເລື້ອຍໆ ພີ່ນ້ອງເນາະ. ກໍ່ກໍຊິແລ້ວໄດ໋ນີ້ເນາະ. ນີ້ພີ່ນ້ອງເອີຍ ທາງພໍ່ຊ່າງເພິ່ນກໍ ລ່າສຸດມື້ນີ້ ຄິດວ່າຊິໄດ້ເທຄານຍັງເນາະ ມື້ອື່ນພຸ້ນຈັກນີ້ ຮອບແລງບໍ່ ຮອບຄ່ຳມືດພຸ້ນແຫຼະ ຄັນຊິເທເນາະ. ເອົາຂຶ້ນກ່ອນນີ້ມັນກໍຢ່າແລ້ວ ປັບຄານ. ສູງ ແດດແຮງດີ. ແມ່ນ ແດດ ລຳຫຍ້າໄດ້ສອງສາມໂບະ. ເຫັນເຕົາແດດ. ຄຳວ່າຕາເວັນຕົກ. ໂອ້ຍ ຕາເວັນຕົກ ເດິກເດິກຂອນ ຜູ້ສາວນອນຕື່ນຊິນຫົ່ມ ທັງຫົວວັດສັກສິດຕີນ ທັງຕີນສັກແສງຫົນດົນ ທັງຕົ້ນເຕົາແປນ ເບິດມື້ມື້ນີ້ເນາະ. ນ້ອງບໍ່ໄຊນອນຢູ່ ຍິນແຕ່ສຽງ ພີ່ນ້ອງເອີຍ. ໂອ້ ເພິ່ນລຳເຈົ້າຢູ່ນຳນີ້ແຫຼະ. ເບິ່ງວ່າເຈົ້າກໍເຍືອງມາດູທາງພຸ້ນຫັ້ນ ແອວແລ້ວໄດ໋ຫັ້ນ ຂໍເດີ ເຈົ້າເຍືອງມາດູຫັ້ນ. ເປັນຈັ່ງໃດ? ໃຫ້ແມ່ເຖົ້າເຫັນບໍ່ຫາ? ແອວຫຍັງອັນນີ້? ຈັກວ່ານີ້ແຫຼະ. ຢາກກິນເຂົ້າບໍ່? ອີ່ມແລ້ວເຂົ້າ. ແອວຫຍັງຊະ? ໄດ້ແອວຫຍັງ? ຫື? ດີໃຈ. ແມ່ເຖົ້າມານັ່ງໃກ້. ສາດກັບໝອນນີ້ແຫຼະ. ແລ້ວລູກສາວກໍມານອນຄຸຍ. ເລື່ອງລາວຊິເປັນໄດ້ບໍ່ເນາະ? ລູກຜົວຊິຂາຍໃຫ້ ພໍໄດ້ໃສ່ຕົ້ມໃສ່ແກງ. ຍາມມື້ແລງກໍເປັນເຂົ້າພາແລງ ເປັນພາງ່າຍ. ໂດຍ ໃຫ້ແດ່ ມີຜັກມີຫຍ້າໄດ້ເພິ່ນວ່າ. ເລີຍວ່າແລ້ວກໍຫາໄກ່ແມ່ເຖົ້າມາຕົ້ມເວີຍ. ບໍ່ໄດ້ເດ້ລູກ ບໍ່ໄດ້ເດ້ວ່າ ຊິເວົ້າແນວໃດກໍຍັງບໍ່ກິນລູກ. ເປັນແນວໃດ? ບໍ່ແລະ ແມ່ບໍ່ໃຫ້ກິນນີ້ແຫຼະ. ແມ່ບໍ່ໃຫ້ກິນ ໄກ່ແມ່ໄກ່ບໍ່ຫຼາຍ. ໂອ້ ສະແດງວ່າແມ່ເຖົ້ານັ້ນເດ້ນີ້ເພິ່ນ. ວ່າ ເພິ່ນບໍ່ຄືເຖົ້າມັນໂຕ. ມັນໂຕຄືເຖົ້າມັນ ໃຫ້ກິນແລ້ວເປັນຫຍັງ ນ້ຳໂຕໜຶ່ງບໍ່ຫຼາຍກໍບໍ່ໄດ້ ມັນແຜ່ໄໝ. ໂອ້ ມັນບໍ່ແຜ່ແລ້ວລູກເອີຍ. ແຮງໄຫ້ນີ້ ແຮງອັນ ແຮງໄຫ້ນີ້ແຮງໄດ້ ໄດ້ເພິ່ນວ່າ. ບໍ່ໄດ້ແລ້ວ ໄກ່ແຈ້ ໃຜຊິຂ້າສູ່ກິນລູກເອີຍ. ເອີ ແນວນັ້ນບໍ່? ຂ້າໄກ່ໂຍກໄກ່ອູພຸ້ນແຫຼະ. ໄກ່ຫຍັງກໍກິນນະ ຂໍຊື່ວ່າໄກ່ ຂໍແຕ່ອັນເຈົ້າຂ້າສູ່ກິນ. ອັນນີ້ບໍ່ໄດ້ເດ້ລູກເອີຍ ໄກ່ບໍ່ຫຼາຍ ໄກ່ແຈ້ແດ່. ເອີ ແນວມັນນ້ອຍລູກເອີຍ. ແລ້ວບໍ່ໄດ້ເຊື້ອກະປຸກ ບໍ່ໄດ້ເຊື້ອລູກແນວເລີຍເນາະ. ເອີຍ ສອງ ສາມ ໃຫ້ກິນກ່ອນ ໃຫ້ມັນຈົບກ່ອນ. ເມື່ອວານນີ້ໄປຊາກັນໄປເອົາຢູ່ໃສ ສາຕົ້ມມາກິນນະ? ໂອ້ຍ ກາຍນານ້ອງອູນ້ອງອີລົງໄປ. ເອີ ໄປຊື້ເອົາບໍ່? ໄປຖາມວ່າບໍ່ໄດ້ຂາຍກໍໄດ້. ເລື່ອງບໍ່ຖາມວ່າ ແນວຢູ່ນີ້ເພິ່ນບໍ່ກິນເນາະ ເພິ່ນຫວງໄກ່ນ້ອຍ. ໄກ່ນ້ອຍ ໄກ່ແມ່ນ້ອຍ. ໝໍລຳພຸ້ນລະ ບໍ່ໄດ້ລະໄກ່. ຖ້າບໍ່ແມ່ນໝໍລຳເຂົ້າມາ ໝໍລຳເຂົ້າມາ ເຂົາລຳກິນຈັກແລ້ວລູກເອີຍ. ເອົາໄກ່ແມ່ລຳກິນ ແມ່ກໍບໍ່ຂາຍ. ໄກ່ແມ່ບໍ່ຫຼາຍ. ແພງໄວ້ເຮັດຫຍັງແຫຼະ? ໄກ່ແມ່ບໍ່ຫຼາຍ ໄວ້ມັນຫຼາຍລູກ. ໄວ້ໃຫ້ມັນຫຼາຍເລີຍເຮັດຫຍັງບາດນີ້? ໃຫ້ມັນຫຼາຍແລ້ວຂາຍ ຂາກິນ. ເອີ ມັນໜ້ອຍ ໂຮມໄວ້ໃຫ້ມັນຫຼາຍ. ແນວນັ້ນບໍ່? ໂດຍ. ເອີ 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 ເອີ. ມັນບໍ່ມີຟັງດູແມ່ເຖົ້າເວົ້າ. ນອນນີ້ເນາະ ນອນໃກ້ແມ່ເຖົ້າອີກນະ. ໝູນຕັກບໍ່? ໝູນຕັກແມ່ເຖົ້າບໍ່? ໄດ້ຢູ່ ໝູນຕັກແມ່ເຖົ້າ. ລູກເຂີຍ ລູກເຂີຍແລ້ວບໍ່? ລູກເຂີຍເດ້. ເອີ ມີຄວາມຫວັງເດ້ລາວກໍຫັ້ນເນາະ. ແຕ່ວ່າໃຫ້ລາວມີຄວາມຫວັງເດ້ ນ້ອງບຸນທະວີເນາະ. ຈັກລູກສາວລາວຊິເອົາບໍ່? ເອົາ. ເອົາຢູ່ບໍ່ນ້ອງນ້ອຍ? ຮະ? ເອົາຈິງຈັງໄດ໋ເນາະບຸນທະວີ. ຢ່າໃຫ້ຄວາມຫວັງແລ້ວກໍຈາກໄປເດ້ເນາະ. ເຫັນວ່າບ່າວບຸນທະວີກໍໃບ້ເອີໃບ້ເນາະ. ຢ້ານນ້ອງນ້ອຍເອົາ. ນະ ນັ້ນ ໃສ່ຢາຢູ່ ຢູ່ນະ. ເມື່ອຄືນນີ້ໃຜແຊັດມາວະ? ໂອ້ ຍັງມີປະເດັນຢູ່ເດ້ມື້ນີ້ເນາະ. ໃຊ່ວ່າພີ່ມາ ມານັ່ງລົມກັນກ່ອນມາ. ບຸນທະວີກັບນ້ອງນ້ອຍມານັ່ງນຳອ້າຍນີ້. ມາພີ້ ມາພີ້. ເອົາພີ້ ຮົ່ມພີ້ແຫຼະ ມັນຈັ່ງເຢັນ. ມານັ່ງຢູ່ຮົ່ມຢູ່ເຮັມພີ້ແຫຼະພີ່ນ້ອງເອີຍ ມາ. ດຽວລົມກັບນ້ອງໆເພິ່ນກ່ອນພີ່ນ້ອງເອີຍ. ຮະ ນັ່ງຫຼິ້ນນັ່ງລົມກັນກ່ອນ. ນີ້ແຫຼະ ຄືຊິບໍ່ແດດດອກເນາະ. ນີ້ຢູ່ໄມ້. ເອີ ບໍ່ມີອັນນັ້ນ ງູແງວບໍ່? ທາງໃດແຈ້ງວະ? ເອີ ໂອເຄ ໂອເຄ ຄັກໆໆ. ຢູ່ນັ້ນມັນຮ້ອນພີ່ນ້ອງເອີຍ ມາຮົ່ມມາຫຍັງກ່ອນ. ໃສ່ ແບ່ງກ້ອງກ່ອນ. ໃສ່ນ້ອງນ້ອຍຄືດຳແທ້ນີ້. ເອີ ມືດບໍ່ວະ? ອຶບ ໄດ້ຢູ່ ໄດ້ຢູ່ ໄດ້ຢູ່. ອ່ະ ນີ້ແຫຼະ. ອ່ະ ໂອເຄ ເບິ່ງ ອ້າຍຊິນັ່ງກາງກໍໄດ້. ອ່ະ ສະບາຍດີເດີພີ່ນ້ອງເດີ ສະບາຍດີກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ອ້າຍ ອ້າຍ ອີບຸນທະວີ ເອີຍ ເປັນຈັ່ງໃດ ຊິເມືອບໍ່ສະຫຼຸບມື້ນີ້? ເມືອ ເມືອ ເມືອ. ຖາມນີ້ເດີ ໃຜຕອບ ຕອບໄດ້ກໍຕອບ ໃຜຕອບບໍ່ໄດ້ກໍບໍ່ຕອບເດີ. ໂດຍ. ຖາມຢູ່ເຈົ້າສອງຄົນນີ້ແຫຼະ. ອັນ ເປັນແນວໃດຄືວ່າຢາກກັບ ບຸນທະວີ? ຮະ? ບໍ່ໄດ້ເປັນຫຍັງ ຢູ່ເຮືອນເຮົາກໍຢາກເມືອ. ແມ່ນບໍ່? ເອົາຄວາມຈິງ. ໂດຍ. ບໍ່ຕົວະ? ໂດຍ ບໍ່ໄດ້ຕົວະ. ຢາກເມືອຍ້ອນວ່າເຈັບຫົວເປັນໄຂ້ນີ້. ໂດຍ. ບໍ່ສະບາຍເລີຍຢາກເມືອກ່ອນ ເມືອພັກຜ່ອນບໍ່? ເມື່ອຍນຳ ຢາກເມືອ. ບໍ່ແມ່ນເລື່ອງອື່ນບໍ່? ບໍ່. ເລື່ອງອື່ນບໍ່ມີ? ບໍ່. ຢ້ານວ່າມີເລື່ອງອັນໃນໃຈ. ບໍ່ມີ. ບໍ່ມີບໍ່? ເວົ້າຄວາມຈິງໄດ໋. ໂດຍ. ເບິ່ງອີກທາງໜຶ່ງ ແມ່ນບໍ່ ນ້ອງນ້ອຍເວົ້າມື້ວານນີ້ວ່າ ອັນຕອນໄປຊື້ອັນ ໂດຍ ໄກ່ຫາ ຊື້ເປັດ ເປັດ. ຊື້ເປັດນະ ເຈົ້າຂໍຈີບລາວບໍ່? ບໍ່ ໝູ່ໃຫ້ຖາມ. ໝູ່ໃຫ້ຖາມ. ໂດຍ. ເອົາ ເລົ່າດູ ໃຫ້ຊຸເຈົ້າເລົ່າກ່ອນນະ ໃຫ້ນ້ອງນ້ອຍເລົ່າໃຫ້ຟັງກ່ອນ. ກໍ ເລື່ອງມັນເປັນແນວໃດ? ເອົາ ມື້ວານນີ້ ເອົາ ຕອນແລກ ເອົາ ຂຶ້ນລົດໄປນຳກັນແຫຼະ ໄປຊື້ເປັດເນາະ. ໂດຍ. ບຸນທະວີເປັນຄົນຂັບ. ໂດຍ. ລາວບໍ່ນີ້ ນ້ອງ ໃຜຖາມໃຜກ່ອນທີແລກ? ຖາມບຸນທະວີຖາມ. ຖາມໄປບຸນເນາະ. ຖາມເລື່ອງໄປບຸນ. ເອົາຄວາມຈິງໂລດ ເອົາ ຈິງບໍ່? ໂດຍ. ໄປກັບໃຜຫັ້ນນະ ໄປກັບນະ ເອີຍ ນ້ອງກິກຫັ້ນເດ້. ໂດຍ. ແລ້ວກໍໄປກັບນ້າສາວນີ້ແຫຼະ ໄປກັບໝູ່. ໂດຍ. ນີ້ແຫຼະ ແລ້ວກໍ ເອົາຕາມຈື່ກໍໄດ້ ເອົາແບບຄ່າວໆ ອັນນີ້ແຫຼະ ແລ້ວກໍເຂົາຖາມວ່າມີຜູ້ບ່າວແລ້ວບໍ່ ຖາມເພິ່ນຈັ່ງຊີ້. ບຸນທະວີລະຖາມເຈົ້າວ່າມີຜູ້ບ່າວແລ້ວ. ໂດຍ. ແລ້ວໄດ້ຕໍ່? ເພິ່ນຖາມວ່າອາຍຸຈັກປີ ວ່າຊັ້ນຊີ້ ເຮົາວ່າ 17 17 18 ເຮົາຕອບວ່າປະມານນີ້ແຫຼະ. ແຕ່ຕອບເພິ່ນຫາ? ແມ່ນ. ໃຊ່ ເຈົ້າວ່າເຈົ້າ 15 ເຮົາກໍເວົ້າໄປນີ້ແຫຼະ. ເຈົ້າຢາກເປັນເອື້ອຍ. ແທ້ແລ້ວອາຍຸເຮົາສ່ຳກັນ. ໂດຍ. ເຮົາກໍເວົ້າໄປນີ້ແຫຼະ ແລ້ວເພິ່ນວ່າຈີບໄດ້ບໍ່? ເຮົາວ່າໄດ້. ບໍ່ມີຜູ້ບ່າວບໍ່? ໂດຍ. ແມ່ນແທ້ເວົ້າວ່າໄດ້ ເຈົ້າເວົ້າວ່າ ນ້ອງບຸນທະວີຖາມວ່າຈີບໄດ້ບໍ່ ແລ້ວເຈົ້າຕອບ ເຈົ້າວ່າບໍ່ໄດ້ ແລ້ວເຈົ້າຕອບລາວວ່າບໍ່ໄດ້. ແລ້ວກໍອີ່ຫຍັງກໍ ຫຍັງ ອີ່ຫຍັງກໍລືມເລີຍ. ເຈົ້າໃຫ້ວ່າລືມເລີຍ ໄປເບິ່ງໃນຄລິບເຂົາບ່າວນະ ເຮົາກໍລືມເລີຍ. ພໍດີອັນເຮົາມາຜູ້ດຽວຖ່າຍພີດໃນໝູ່ເຮົາ. ສະຫຼຸບນີ້ ບຸນທະວີບໍ່ຢາກຈີບນ້ອງນ້ອຍ ຄືວ່າ ບໍ່ ຮະ? ບໍ່. ເຈົ້າຄືຖາມວ່າຈີບໄດ້ບໍ່ຊະ? ເຮົາໝູ່ໃຫ້ຖາມເດ້. ສາເຫດທີ່ຖາມວ່າຈີບໄດ້ບໍ່ ຄືໝູ່ໃຫ້ຖາມ. ໂດຍ. ໝູ່ເຈົ້າສົນໃຈ. ໂດຍ. ໝູ່ເຈົ້າຄົນໃດ? ຈັກແຫຼະ ຄົນຢູ່ບ້ານ. ຈັກແຫຼະ ຄົນຢູ່ບ້ານ. ເພິ່ນຄືຮູ້? ຈັກ ເພິ່ນເບິ່ງຄລິບ. ເພິ່ນເບິ່ງຄລິບ. ໂດຍ. ເພິ່ນເຫັນໃນຄລິບວ່າຊັ້ນຊະ. ໂດຍ. ເພິ່ນກໍຕິດຕາມເບິ່ງເຈົ້າ ວ່າງ່າຍໆກໍເບິ່ງເຈົ້າມາເຮັດວຽກ ແລ້ວເພິ່ນເຫັນນ້ອງມາ ອັນ ຊ່ວງມາເຮັດຫ້ອງນ້ຳນ້ອງນ້ອຍນີ້ບໍ? ໂດຍ. ເພາະວ່າຕອນນີ້ນີ້ FC ເພິ່ນເຂົ້າໃຈ ເພິ່ນຄິດວ່ານ້ອງບຸນທະວີນີ້ມັກນ້ອງນ້ອຍ ແລ້ວຂໍຈີບນ້ອງນ້ອຍໄດ໋ ຕອນນີ້ ໂດຍ ເພິ່ນເຂົ້າໃຈນີ້. ບໍ່ແມ່ນ ບໍ່ແມ່ນແນວນັ້ນເນາະ. ບໍ່. ຄືອັນຄວາມຈິງນີ້ຄື ທີ່ວ່າບຸນທະວີຖາມນ້ອງນ້ອຍມື້ວານນີ້ນະ ຍ້ອນວ່າໝູ່ໃຫ້ຖາມ. ໂດຍ. ໝູ່ໃຫ້ຖາມວ່ານ້ອງນ້ອຍມີແຟນແລ້ວບໍ່? ໝູ່ນ້ອງບຸນທະວີໄດ້ສົນໃຈຜູ້ທີ່ຢາກລົມວ່າຊັ້ນຊະເນາະ. ໂດຍ. ຢາກລົມ ຄືວ່າຢາກຄຸຍກັບນ້ອງນ້ອຍບໍ? ໂດຍ. ແລ້ວທາງນີ້ກໍບໍ່ເຂົ້າໃຈອີກແມ່ນບໍ່? ແມ່ນແຫຼະ. ຄືວ່າບຸນທະວີຢາກຂໍຈີບ. ໂດຍ. ແຕ່ເພິ່ນບໍ່ໄດ້ເວົ້າໝູ່ເພິ່ນເດ້. ນັ້ນແຫຼະ ເພາະວ່າມັນກໍຊັບຊ້ອນ ມັນອັນບໍ່ເຂົ້າໃຈວ່າຊັ້ນຊະ ພີ່ນ້ອງເນາະ. ໂດຍ. ນ້ອງປາໄຊກໍຄ້າງໆຄາໆໃຈຢູ່ ກໍເລີຍວ່າ ມາ ຊິຈັບນ້ອງເພິ່ນທັງສອງມາລົມກັນ ມາຄຸຍກັນລອງເບິ່ງວ່າເລື່ອງຂອງເລື່ອງນີ້ມັນເປັນແນວໃດ ພີ່ນ້ອງເນາະ ເລື່ອງຂອງເລື່ອງ. ໂດຍ. ກໍເລີຍວ່າຢາກໃຫ້ຊຸເຈົ້ານີ້ມາລົມມາຄຸຍກັນ. ໂດຍ. ດຽວຈັກໜ່ອຍສົມມຸດວ່າ ຖ້າຫາກວ່າບຸນທະວີມັກນ້ອງນ້ອຍອີ່ຫຼີ ຄືວ່າຄະແນນວ່າຖືກປະຕິເສດໄປ ມັນກໍຊິແນມໜ້າກັນບໍ່ຕິດໄດ໋. ໂດຍ. ເພາະວ່າອ້າຍກໍເຄີຍ ອັນ ເວົ້າຄວາມຈິງ ຊ່ວງອັນຮຽນ. ໂດຍ. ອ້າຍກໍເຄີຍ ເວົ້າງ່າຍໆ ກໍແບບວ່າໝູ່ຮຽນນຳກັນນີ້ແຫຼະ. ມັກໝູ່ບໍ່? ມັກໝູ່. ໝູ່ປະຕິເສດ. ມັກໝູ່ ແລ້ວເຄີຍອັນໄປຂໍລົມເຂົາ ຂໍຈີບເຂົານີ້ແຫຼະ ແລ້ວເຂົາພຸ້ນບໍ່ມັກ ບາດນີ້ຖືກປະຕິເສດ ກໍເຂົ້າໃຈຄວາມຮູ້ສຶກຫັ້ນແຫຼະ ພີ່ນ້ອງເອີຍ. ແບບຈາກເມື່ອກ່ອນຫາ ເຮົາເຄີຍແບບໄປຫຼິ້ນໄປຫຍັງນຳກັນ ວັນເສົາວັນທິດນີ້ ພາກັນໄປຫາຫຼິ້ນ ຫາຕຶກປອກຕຶກປາ ຫາໄປນັ່ງຫຼິ້ນຫັ້ນແຫຼະ ຕາມພາສາໄວລຸ້ນວ່າຊັ້ນຊະເນາະ. ໂດຍ ແມ່ນແຫຼະ. ແລ້ວບັດນີ້ມີມື້ໜຶ່ງ ອ້າຍແຫຼະ ອັນ ແຊັດໄປ ນັ້ນແຫຼະ ແຊັດໄປຖາມຊັ້ນຊີ້ ໃຫ້ໄປຖາມເພິ່ນວ່າຂໍລົມໄດ້ບໍ່? ຂ້ອຍມັກເຈົ້ານັ້ນນີ້ຫັ້ນແຫຼະ. ເຂົາບອກ ຖ້າເອື້ອຍໄດ້ຍິນ ຖ້າເອື້ອຍ ຖືກປະຕິເສດບາດນີ້ ແລ້ວກໍບອກວ່າບໍ່. ແລ້ວເຂົາກໍວ່າບໍ່ໄດ້ວ່າ. ເຂົາກໍຕອບວ່າບໍ່ໄດ້. ທາງນີ້ກໍຮູ້ແລ້ວວ່າເຂົາບໍ່ໄດ້ມັກ. ໂດຍ. ວ່າເຂົາບໍ່ໄດ້ມັກເຮົາ. ເຮົາກໍຮູ້ ເຮົາກໍເຄີຍຢູ່ ເຫັນບັກຕໍ່. ແມ່ນບໍ່? ໂດຍ. ນັ້ນແຫຼະ ກະຄືຄວາມໝາຍກໍຄືຢ້ານຊຸເຈົ້າເຂົ້າໃຈຜິດກັນ ຢ້ານວ່າ ໂດຍ ນຳມັກຮັກກັນອີ່ຫຼີກະຍັງບໍ່ຢາກແນະນຳປານໃດຫັ້ນແຫຼະ ໂດຍ ເພາະວ່າທາງນ້ອງໆເພິ່ນກະ ຖາມວ່ານ້ອຍບໍ່ ກໍບໍ່ນ້ອຍຫັ້ນແຫຼະພີ່ນ້ອງເນາະ ສ່ຳນີ້ກໍກຳລັງເລີ່ມເປັນໄວລຸ້ນພີ່ນ້ອງເອີຍ. ໂດຍ ບ້ານເຮົາ 15 16 ແລ້ວເນາະ. ໂດຍ. ຄັນວ່າເວົ້າຂໍໂທດນຳພີ່ນ້ອງ ຄັນວ່າເອົາກັນກັບມີລູກແລ້ວພີ່ນ້ອງເອີຍ ສ່ຳນີ້ນີ້. ໂດຍ. ມີລູກໄດ້ແລ້ວ ນັ້ນແຫຼະ ມີແຕ່ວ່າແນະນຳທາງທີ່ດີຄືອ້າຍກໍຢາກໃຫ້ຊຸເຈົ້າຮັກແພງກັນແບບເປັນໝູ່ເປັນຄູ່ກັນດີກວ່າ. ເປັນອ້າຍເປັນນ້ອງ. ແມ່ນ ຮັກແພງແບບນີ້ດີກວ່າ. ໂດຍ. ມັນຈັ່ງຊິໄດ້ແບບຫຍອກກັນ ມັນກໍຈັ່ງຊິບໍ່ອາຍ ຄື ໂດຍ ແລກໆ ນັ້ນ ມາແລກໆ ບຸນທະວີມາແລກໆຫັ້ນແຫຼະ ກໍເຂີນເນາະ. ໂດຍ. ແຕ່ພໍສະໜິດກັນກະເລີ່ມຫຍອກເລີ່ມຫຍັງກັນຫັ້ນແຫຼະພີ່ນ້ອງ ຄື FC ເຫັນໃນຄລິບ ມັນກະເພິ່ນເບິ່ງນຳ ເພິ່ນກະມີຄວາມສຸກ ຜູ້ເພິ່ນເບິ່ງ. ໂດຍ. ມີແຕ່ ຈັກຊິວ່າແນວໃດພີ່ນ້ອງເອີຍເນາະ ມີແຕ່ໃຫ້ເປັນໝູ່ກັນນັ້ນແຫຼະ ຮັກແພງກັນດີກວ່າ. ໂດຍ. ໂດຍ. ເພາະວ່າບຸນທະວີກໍຮູ້ຢູ່ແລ້ວວ່ານ້ອງນ້ອຍນີ້ຜູ້ສາວໃຜ. ຮູ້ແລ້ວ. ຜູ້ສາວໃຜ? ບ່າວນິວ. ແລ້ວຍັງໄປຖາມວ່າ ອັນ ໃຫ້ອັນໝູ່ວ່າຍັງໂສດບໍ່ຊັ້ນຊີ້. ໂດຍ ເຂົາໃຫ້ຖາມເນາະ. ກະໂສດເນາະ ກໍຍັງບໍ່ໄດ້ຕົກລົງປົງໃຈກັນກັບບ່າວນິວກັນເນາະ. ແມ່ນ. ກໍແຄ່ແບບຫຍອກໆກັນຊື່ໆບໍ່? ໂດຍ ຫຍອກຫຼິ້ນຫຍັງຊື່ ແບບເປັນອ້າຍເປັນນ້ອງຫັ້ນນະ. ດີແລ້ວພີ່ນ້ອງເອີຍ ເພາະວ່າ ແພງກັນເປັນອ້າຍເປັນນ້ອງ. ໂດຍ ຖ້າຫາກວ່າ ອັນ ຄະແນນເບິ່ງໄປອີກ ຄືມື້ເຊົ້ານີ້ຫາ ອ້າຍເຂົ້າໃຈຫາ ອ້າຍຄິດວ່າບຸນທະວີຫາຂໍຈີບນ້ອງນ້ອຍ. ໂດຍ. ແຕ່ຄິດວ່ານ້ອງນ້ອຍ ບຸນທະວີນີ້ມັກນ້ອງນ້ອຍໄດ໋. ໂດຍ ຊຸມອ້າຍເຂົ້າໃຈ ຫຼາຍຄົນເຂົ້າໃຈຫາ. ໂດຍ. ເຮົາກໍວ່າ ຄະແນນວ່າ ເຮົາກໍວ່າບຸນທະວີຢູ່ນະໄດ໋. ແລະຄະແນນວ່າເບິ່ງອີກມຸມໜຶ່ງຫາ ອ້າຍຄິດວ່າຄະແນນບໍ່ມັກນີ້ ຍັງດອກ ບຸນທະວີນີ້ອາດຊິຍັງບໍ່ໄດ້ມັກ. ໂດຍ ຄະແນນວ່າເບິ່ງໄປອີກມຸມໜຶ່ງພີ່ນ້ອງເນາະ ອາດຊິແຄ່ແບບຫຼົງໃນແບບຄວາມງາມຂອງນ້ອງນ້ອຍ. ບໍ່ ເອົາ ເວົ້າຄວາມຈິງ ປະມານນັ້ນບໍ່? ຫຼົງ ຍັງບໍ່ທັນມັກ ຄວາມໝາຍເຂົ້າໃຈບໍ່? ໂດຍ. ຄຳວ່າມັກກັບຫຼົງນີ້ມັນຕ່າງກັນໃດ໋. ໂດຍ. ຄັນເຮົາມັກນີ້ ເຮົາມັກ ສົມມຸດວ່າເຮົາມັກເນາະ ອີນີ້ມັກອີ່ຫຼີ ເວົ້າຂໍໂທດນຳພີ່ນ້ອງເອີຍ ນີ້ກູມັກອີນີ້ ວ່າຊີ້. ມັກກັບຫຼົງມັນບໍ່ໄດ້ຄືກັນເດ້ນ້ອງເອີຍ. ບໍ່ໄດ້ຄື ຄືຫຼົງນີ້ເຮົາຫຼົງສະເໜ່ເຂົາ ຫຼົງຄວາມງາມນັ້ນນີ້ເຂົາ ແມ່ນຢູ່ບໍ່ແຫຼະ ນ້ອງປາໄຊເວົ້າພີ່ນ້ອງເອີຍ ຕາມອ້າຍເຂົ້າໃຈອັນນີ້ກະ. ໂດຍ ໂດຍ. ປານນີ້ມັກມັນກະສ່ວນໜຶ່ງອີກ ມັກນີ້ກະ. ໂດຍ. ບໍ່ໄດ້ຄືກັນໃດ໋ ຫຼົງກັບມັກ ອ້າຍລະຄິດວ່າແນວນັ້ນໃດ໋. ໂດຍ. ເວົ້າກັບອ້າຍຍາວຢູ່ມື້ເຊົ້ານີ້ ຄືວ່າ ເອົ້າ ບຸນທະວີຖືກນ້ອງນ້ອຍປະຕິເສດວ່າບໍ່ໃຫ້ຈີບ ຈະເປັນໄຂ້ແຕກບໍ່ວະ. ຄິດວ່າແນວນັ້ນຜູ້ໃດພີ່ນ້ອງເອີຍ. ແລະຢ້ານແບບເວົ້າງ່າຍໆ ກະອີກເບິ່ງມຸມອີກໜຶ່ງ ອີກມຸມໜຶ່ງ ທີ່ວ່ານ້ອງຊາຍ ນ້ອງບຸນທະວີຢາກກັບນີ້ ຍ້ອນວ່າຖືກນ້ອງນ້ອຍປະຕິເສດ ແລະຢ້ານບໍ່ກ້າແນມໜ້າກັນ ບໍ່ກ້າສູ້ໜ້າກັນ. ໂດຍ. ປະມານນັ້ນ. FC ເພິ່ນກໍເຂົ້າໃຈຄືຄ້າຍໆອ້າຍນີ້ແຫຼະ. ໂດຍ. 80 ໄປ 90 ໄປ ອ້າຍວ່າ. ໂດຍ. ແຕ່ວ່າຄະແນນວ່າ ອັນ ເຈົ້າບໍ່ໄດ້ມັກເພິ່ນກະດີແລ້ວ ຄະແນນວ່າໝູ່ໃຫ້ມາຖາມອີ່ຫຼີກະໄດ້. ໂດຍ. ໃຫ້ຮັກແພງກັນແບບ ເປັນອ້າຍເປັນນ້ອງ ເປັນໝູ່ເປັນຄູ່ ຊະ. ຄືອ້າຍນີ້ກະຮັກແພງນ້ອງນ້ອຍກະແບບນ້ອງສາວອີກຄົນໜຶ່ງ ພີ່ນ້ອງເນາະ. ໂດຍ. ກໍບໍ່ໄດ້ຄິດຫຍັງໄກເມື່ອຫັ້ນພີ່ນ້ອງ ເພາະນ້ອງບັດໄຊນີ້ກະມີແຟນຢູ່ແລ້ວພີ່ນ້ອງເນາະ. ໂດຍ. ກໍຮັກແພງນ້ອງເພິ່ນແບບນ້ອງສາວແທ້ໆອີກຄົນໜຶ່ງພີ່ນ້ອງເອີຍ ກໍຢາກໃຫ້ເພິ່ນໄດ້ ຢາກໃຫ້ເພິ່ນມີຄືຄົນອື່ນເນາະ. ໂດຍ ແມ່ນ. ເພາະວ່າຕາມທີ່ເຮົາເຄີຍໄປຊ່ອຍຫຼາຍເຂດ ກະເຮັດຫ້ອງນ້ຳ ເຮັດເຮືອນໃຫ້ ຄືບຸນທະວີນີ້ແຫຼະ. ໂດຍ. ຈົນໄດ້ເຮືອນໄດ້ຊານແມ່ນລະວະ. ໂດຍ. ໄດ້ຄົບທຸກຢ່າງພີ່ນ້ອງເອີຍ ຍັງເຫຼືອແຕ່ໄຟຟ້າ ຄືບຸນທະວີນີ້ກໍໄດ້. ສະຫຼຸບງ່າຍໆ ບັດນີ້ເນາະ. ໂດຍ. ຄື ໂດຍ. ບຸນທະວີຫາບໍ່ໄດ້ຂໍຈີບນ້ອງນ້ອຍ. ໂດຍ. ໂອເຄ ກໍເຂົ້າໃຈແລ້ວ. ໝູ່ເນາະ ໝູ່ ຕົກລົງ ໝູ່ໃຫ້ມາຖາມ. ໂດຍ. ຄັນໃຜຖາມກໍບັດນີ້ກໍບອກເພິ່ນວ່າເປັນໝູ່ກັນ. ໂດຍ. ບໍ່ໄດ້ຄິດອີ່ຫຍັງເກີນເລີຍ. ໂດຍ. ເປັນໝູ່ເປັນສ່ຽວກັນໃຫ້ດີກວ່າ. ໂດຍ. ຄະແນນວ່າ ຄືເວົ້າຫັ້ນແຫຼະ ຄະແນນວ່ານ້ອງບຸນທະວີມັກນ້ອງນ້ອຍ ແລະ ຂໍນ້ອງນ້ອຍປະຕິເສດອີ່ຫຼີແຫຼະ ຄະແນນວ່າມັນຊິບໍ່ກ້າຮອດແນມໜ້າກັນພຸ້ນແຫຼະ. ໂດຍ. ຄືບຸນທະວີມາເຮັດວຽກກໍແທບຊິບໍ່ ຄັນເຫັນໜ້ານ້ອງນ້ອຍກໍຈັກປົບພຸ້ນແຫຼະ. ໂດຍ. ອ້າຍກໍເຄີຍ ຂະໜາດໄປຮຽນກໍເຮັດເນາະ ຢູ່ຫ້ອງດຽວກັນເດ້ບັດນີ້. ໂດຍ ແມ່ນ. ຢູ່ຫ້ອງຢູ່ຮຽນດຽວກັນ ອາຍກັນ ເຂີນກັນໄດ໋. ແມ່ນ ແມ່ນຢູ່ ບາງເທື່ອເຂົາ ຄົນທີ່ເພິ່ນເຂົາບໍ່ໄດ້ມັກເຮົາ ເຂົາແບບທຳມະດາເລີຍ. ໂດຍ. ແລະຜູ້ເຮົານີ້ແຫຼະ ເຮົາຊິຮູ້ເອງ. ໂດຍ. ເຮົາກໍຊິອາຍເອງວ່າຊັ້ນຊະ. ໂດຍ. ໂອເຄ ມີແຕ່ວ່າເປັນສ່ຽວກັນເດີ. ໂດຍ. ຈັບມືກັນເອົາ ຈັບມືເປັນສ່ຽວ. ເອົ້າ ເຂີນອີ່ຫຍັງ? ບໍ່ ບໍ່ໄດ້ເຂີນ ແບກ ແບກຈັບ ແບກຈັບ. ໂອເຄ ໂອເຄ ບໍ່ເປັນຫຍັງ. ໂດຍ ສາວ. ໂດຍ. ສະຫຼຸບຄືບຸນທະວີຊິເມືອມື້ນີ້ເນາະ. ໂດຍ. ກໍແລ້ວຊິມາອີກບໍ່ ກະວ່າເມືອ? ມາອີກ. ຈັກມື້ ຊິເມືອຈັກມື້? ສາມສີ່ມື້. ໂອ້ ສາມສີ່ມື້ມັນກໍແລ້ວແລ້ວຫ້ອງນ້ຳ. ໄປເຮັດນ້ອງເຮືອນນ້ອງອູນ້ອງອີເດ້. ໄປກັບນ້ອງອູນ້ອງອີພຸ້ນແຫຼະ. ໂດຍ. ບໍ່ເປັນຫຍັງ ແລ້ວແຕ່ເຈົ້າ. ຊຸມອ້າຍກໍບໍ່ໄດ້ຄຸມ ບໍ່ໄດ້ບັງຄັບດອກ ມັນເປັນສິດຂອງເຈົ້າໂຕນີ້ກະ. ໂດຍ. ອີກຢ່າງກະ ນ້ອງເພິ່ນມາເຮັດວຽກນຳພໍ່ຊ່າງນີ້ກະທິດປາຍສອງທິດແຫຼະພີ່ນ້ອງເນາະ. ໂດຍ. ກໍເຂົ້າໃຈພີ່ນ້ອງເອີຍ ຈະເມືອພັກຜ່ອນກໍເມືອ ຄັນວ່າບໍ່ສະບາຍກະ ຄັນກະວ່າໄວຈັ່ງກັບມາລຸຍໃໝ່. ໂດຍ. ບ່າວຕ້າບໍ່ເອົາເງິນໃຫ້ມື້ເຊົ້ານີ້ ໃຜເອົາໃຫ້? ພໍ່ຊ່າງ. ພໍ່ຊ່າງ. ໂດຍ. ເທົ່າໃດ? 300,000. ໃຫ້ເຮັດຫຍັງຫັ້ນນະ? ຈັກນຳລາວ ນຳລາວຍັງເຫຼືອ 400,000. ເງິນນັ້ນເຮັດວຽກນີ້ບໍ່ ລາວເວົ້າ? ໂດຍ. ແລ້ວລາວ ເຈົ້າວ່າຊິເມືອ ແລ້ວເຈົ້າເອົານຳລາວ 300,000. ໂດຍ. ໃຫ້ເງິນນຳລາວນຳຕອນນີ້ຫາເຫຼືອ 400,000. ໂດຍ. ໂອ້ ຍັງບໍ່ໄດ້ຈົບໄດ໋ ຍັງເຮືອນນ້ອງນ້ອຍນີ້ເນາະ. ເຮືອນ ອັນຫ້ອງນ້ຳນ້ອງນ້ອຍນີ້ນະ ຫ້ອງນ້ຳນ້ອງນ້ອຍນີ້ກໍຈັກວ່າຊິໃຫ້ເທົ່າໃດ ກໍຖ້າເບິ່ງ. ຄືເຈົ້າເມືອມື້ນີ້ ຫາເຮັດວຽກຈັກມື້ ສອງສາມມື້ໜຶ່ງ ສອງມື້ເນາະ. ໂດຍ. ມື້ອັນມາກໍ່ແອວ ແລ້ວກະເທຄານເອົາດິນເຂົ້າ ຫາກໍມື້ໜຶ່ງແມ່ນບໍ່? ໂດຍ. ແລ້ວມາມື້ວານນີ້ອີກມື້ໜຶ່ງ ສາມມື້ທັງມື້ນີ້ ຫາກໍເຮັດວຽກສາມມື້ສີ່ມື້ໜຶ່ງ ເຮັດວຽກແບບຈິງຈັງຫັ້ນເນາະ. ໂດຍ. ເຮົາກໍຊິໃຫ້ບໍ່ 300,000 ເອົາ ສົມມຸດສາມມື້ ຄັນເຈົ້າເມືອນີ້ ຄັນວ່າ ເພື່ອຈະມາຫ້ອງນ້ຳນ້ອງນ້ອຍແລ້ວກໍແລ້ວແຫຼະ. ເອົາບໍ່ໃຫ້ເນາະ. ກໍຊິໄດ້ແຕ່ 300,000 ຫັ້ນແຫຼະ. ແລ້ວແຕ່ ມີແຕ່ເພິ່ນເມືອກະເມືອພັກຜ່ອນກ່ອນ ພ້ອມມື້ໃດຈະມາໃໝ່. ໂດຍ. ເມືອຄິດທົບທວນ ແມ່ນຢາກເມືອຫຼິ້ນຊື່ບໍ່ຈັກບໍ່? ບໍ່. ເບິ່ງໄປເບິ່ງກ້ອງໄວ້ກ່ອນ ຢ້ານມັນຕັດໄປ. ໂອເຄ ເຈົ້າເພິ່ນວ່າແຕ່ນັ່ງເວົ້າເລີຍ ໂອ້ຍ ຕັດໄປ ອັນບໍ່ແຮງ ກັບເຮົາ. ຕອນນັ່ງເວົ້າກັບບຸນທະວີນະ ຢ້ານໂທລະສັບມັນຮ້ອນໃນຊ່ວງນີ້. ແວະເມືອກະແດດອ່ອນໆຈັກໜ້ອຍກ່ອນ ປະມານ ໂດຍ 5 ໂມງ 6 ໂມງຈຶ່ງເມືອເນາະ. ໂດຍ. ກໍຄ່ອຍເມືອ ເພາະວ່າເພິ່ນກໍບໍ່ສະບາຍອີກແດ່ ພີ່ນ້ອງເອີຍ. ໄຄແລ້ວບໍ່ຕອນນີ້? ໄຄແດ່ແລ້ວ. ກິນຢາໃສ່ແລ້ວຕິ? ໂດຍ. ມີແຕ່ເມືອເດີ ອ້າຍຊິແວ່ຊື້ຢາໃຫ້ອີກເດີ. ໂດຍ. ຢາຄືວ່າຕອນອ້າຍຊື້ໃຫ້ຕອນນັ້ນໃຫ້ເດ້? ຍັງຢູ່. ຍັງບໍ່? ໂດຍ. ກິນຢູ່ບໍ່? ກິນຢູ່. ເພາະວ່າອ້າຍຊື້ມາໃຫ້ຢູ່ຕອນນັ້ນ ຢາດີເຈັບຫົວກັບຢາແກ້ປວດຫັ້ນເນາະ. ໂດຍ. ໄດ້ກິນ ແດດສ່ອງ ແດດ ໂຕຄືບໍ່ບອກຊະ. ໂອ້ ໄປໆ ຊະ ໄປ ພີ່ນ້ອງເອີຍ. ໂອ້ຍ ແດດສ່ອງຄືບໍ່ບອກ ລິບຫຼີ ລິບຫຼີ. ເອົາ ພີ່ນ້ອງເອີຍເນາະ ກະ ປະມານນີ້. ສະຫຼຸບງ່າຍໆ ພີ່ນ້ອງເນາະ ຄືທາງນ້ອງໆເພິ່ນກະບໍ່ໄດ້ຮັກບໍ່ໄດ້ມັກກັນເດີພີ່ນ້ອງເດີເນາະ. ບຸນທະວີກໍຄືເພິ່ນເວົ້າແຫຼະ ເພິ່ນແຄ່ຢາກຖາມໃຫ້ໝູ່ ເພິ່ນວ່າມີໝູ່ເພິ່ນສົນໃຈນ້ອງນ້ອຍ. ກະຈັກຈິງບໍ່ຈິງ ອັນນີ້ກະບໍ່ຮູ້. ໂດຍ ໂດຍ. ເນາະ. ຫຍັງອີກ? ເອົາໂຄະເດີ ເອົາໂຄະກັບໄປໄມ້. ໄປຊະ ໂອເຄເດີ ນ້ອງນ້ອຍເດີ. ໂດຍ. ມາ ໄມ້ໃຫ້ອ້າຍແດ່. ເຈົ້າ FC ເພິ່ນວ່າຢູ່ ໂອ້ ນ້ອງນ້ອຍກາບງາມອີ່ຫຼີ ເພິ່ນວ່າ ຊອບ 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 ເພິ່ນວ່າ. ເອົາໃໝ່ເດີ ງາມ ແບບແມ່ຍິງລາວ ໂຍະລົງພ້ອມ. ບໍ່ແມ່ນແລ້ວອັນນີ້ ບໍ່ແມ່ນແລ້ວ. ສົມມຸດວ່າເຫັນກ້ອງແລ້ວ ອັນ ຊິເຮັດຄືໃດ ສະບາຍດີນ້ອງນ້ອຍ. ສະບາຍດີເດີ. ເຈົ້າ ເຈົ້າ ເອົາ ໄດ້ແລ້ວ ຫຍອກຜົວພີ່ນ້ອງເອີຍ. ໄປ ໄປ ໂອເຄເດີ. ໂດຍ ເຈົ້າ. ເບິ່ງເຂົ້າຫ້ອງນ້ຳຫ້ອງໃນຕໍ່ບາດນີ້ພີ່ນ້ອງເນາະ. ໃສທາງນີ້ຄືຕັບທັບທຸບ ຕຸບ ຕຸບ ຕຸບຢູ່. ເຈົ້າຮູ້ບໍ່? ເຈົ້າຮູ້ຫ້ອງນ້ຳ? ຮູ້ໜູ ຮູ້ໜູ. ແລ້ວເວົ້າເປັນຕາຊິອີ່ມແທ້ນີ້. ກໍເບິ່ງບໍ່ເຫັນ ອອກມາທາງໃນລັກທາງນັ້ນຍັງບໍ່ເຫັນ. ມັນບໍ່ມີອັນສະຫວ່ານເນາະ ມັນບໍ່ໄດ້ຊິອີ່ມ ບໍ່ມີໄຟຟ້າເລີຍ ກໍໃຊ້ເຄາະເອົາແບບນີ້. ງ່າຍແລ້ວ. ຫື? ບໍ່ໄດ້ງ່າຍແລ້ວ ບໍ່ໄດ້ງ່າຍ. ງ່າຍເຮັດໄດ້ເນາະ. ຮຽບຮ້ອຍບໍ່ກໍ່? ຍັງແຖວໜຶ່ງ ຍັງຮອບໜຶ່ງເນາະ. ຮອບໜຶ່ງກະເທຄານກ່ອນ ຈັ່ງເສີມເອົາ. ວ່າມັນຈົບເທົ່ານັ້ນແຫຼະ. ນີ້ພີ່ນ້ອງເອີຍ ເທຄານທັບກ່ອນ. ຖືວ່າລ່າສຸດຫ້ອງນ້ຳຫ້ອງນ້ອຍກໍປະມານນີ້ພີ່ນ້ອງເນາະ. ມີແຕ່ຕຽມເທຄານບາດນີ້.